ຮາຍ ສະບາຍດີ ວັນນີ້ມາພົບກັບຊ່ອງໂບອິງວຽງຈັນ. ສະບາຍດີ ມາພົບກັບຊ່ອງໂບອິງວຽງຈັນ. ຝາກກົດຊັບສະໄຄຣບ ກົດກະດິ່ງ ກົດໄລ ກົດແຊໃຫ້ຄອບຄົວນ້ອຍໆຂອງພວກເຮົາແດ່ເດີ. ຂອບໃຈຫຼາຍ ໆ. ມີເລື່ອງຈະມາບອກ ດໍເມົາເກີດລູກ. ພໍດີອັນນັ້ນ ໄຂ່ອັນນີ້ອອກ ໄຂ່ອັນນີ້ອອກແລ້ວ ໄປອັນເພື່ອນເບິ່ງອັນແກັດໂຕນັ້ນຫັ້ນນະ ແກັດໂຕນັ້ນ ພໍດີເຫັນ ສົງໄສມາໝໍປະມານ 2-3 ມື້ແລ້ວແຫຼະ ແລ້ວນັ້ນ ປົກກະຕິຫັ້ນນະ ອັນມັກໄປເປີດເບິ່ງ ແລ້ວກະນັບວ່ານັ້ນ ດໍເມົາຫັ້ນຢູ່ຄົບທຸກໂຕບໍ່ ອັນ 2-3 ມື້ຫຼັງ. ແລ້ວບາດນີ້ ອັນປະມານມື້ວານມື້ກ່ອນນີ້ ລະບໍ່ເປີດ ເພາະວ່າຄິດວ່າ ໂອ້ ດໍເມົາຄືວ່າຕຸ້ຍແທ້ ຕຸ້ຍ ອັນບໍ່ແມ່ນມີລູກບໍ? ອັນກະເລີຍວ່າບໍ່ກວນ ກະເລີຍວ່າບໍ່ໄປສ່ອງ ບໍ່ໄປນັບອີ່ຫຍັງຫັ້ນນະ. ແລ້ວບາດມາມື້ນີ້ ຄືອັນບໍ່ເຫັນຈັກໂຕເລີຍ ເຫັນແຕ່ໂຕດຽວຢູ່ອັນຊັ້ນສອງຂອງບ້ານຫັ້ນນະ. ກະເລີຍວ່າໄປພື້ເບິ່ງ ພື້ເບິ່ງ ໂອ້ຍ ເຫັນແບບໂຕນ້ອຍໆ ສີແດງໆ ໂອ້ ດໍເມົາເກີດລູກ. ດຽວຊິມາກຽມອັນກົງໃສ່ ກົງໃສ່ໃຫ້ມັນ ໃສ່ກະຕ່າກ່ອນ. ໄປເບິ່ງນຳກັນເລີຍ ຄັ້ງແລກ ຄັ້ງແລກໃນຊີວິດ. ຕົວແດງໆ ເລີຍຮະ. ດຽວຊິແຍກອອກເລີຍ ແຍກອອກໃສ່ກະຕ່ານີ້ກ່ອນ. ຕື່ນເຕັ້ນ ຕື່ນເຕັ້ນ. ບໍ່ເຄີຍຈັບຈັກເທື່ອ. Nope. ມີສາມໂຕ. ດຽວຊິຊອກອີກກ່ອນວ່າມີຈັກໂຕ ຢ້ານອັນຫຼົງເຫຼືອຢູ່ນີ້. ຄອກກະມີໝົດເລີຍ ນີ້ໆ ມາລະ. ຈະມາເອົາ ກຳລັງຕິດໄວ້ນີ້. ຕອນແລງກໍຊິມາເອົາໄຂ່ເນາະ ເອົາໄຂ່ໃສ່ໄວ້ ພາກັນນອນ ປິດໄວ້ ບໍ່ໃຫ້ໃຜມາກວນເນາະ. ອັນນີ້ແມ່ນໂຕນ້ອຍສີ່ໂຕ ສີ່ໂຕກໍຢູ່ນີ້. ນີ້ພາກັນນອນຢູ່ຂ້າງຫຼັງ ສີ່ໂຕໂຕນີ້. ຢູ່ນີ້ໂຕໜຶ່ງ. ຢູ່ຫັ້ນສາມ ຂົນນຸ້ມໆ ຈັກໜ້ອຍຈັ່ງຊິມາອະນາໄມເກັບຖິ້ມ. ນີ້ກໍນ້ຳ ຄອກອີ່ຫຍັງຍັງບໍ່ທັນມາເທື່ອເນາະ ກໍເລີຍວ່າໃສ່ກະຕ່າໄປກ່ອນ. ນີ້ໂລ່ງເລີຍ ເຈ້ຝັ່ງນັ້ນ. ດຽວນີ້ພາກັນມານອນໂຫກັນຢູ່ນີ້. ໃຫ້ຢູ່ຂ້າງໃນສ່ອງເບິ່ງ ກັນນະ ບໍ່ໂຟກັສນະ. ຢູ່ຊັ້ນສອງກໍມີ. ພໍດີກົງນີ້ມີຢູ່ເຈັດໂຕ ເຈັດໂຕ ແລ້ວກໍກົງນີ້ສີ່ໂຕ ສີ່ໂຕ ແລ້ວກໍກົງນີ້ແມ່ໜຶ່ງ ແລ້ວກໍລູກສາມ ໄດ້ລູກສາມໂຕນະ ໄດ້ສະມາຊິກໃໝ່. ອັນນີ້ອັນນັ້ນມັນເພ ເລີຍໃຊ້ອັນນີ້ໄປກ່ອນ. ດຽວນີ້ ແຕ່ກໍຫຼິ້ນຢູ່. ດຽວມື້ໜ້າຊິມາອັບເດດວ່າໄດ້ລາຍພາຍ ຫຼືວ່າທຳມະດາ ເພາະວ່າແມ່ຫັ້ນເປັນອັນດໍເມົາທຳມະດາ ແຕ່ວ່າບໍ່ຮູ້ວ່າຊິໄດ້ພາຍບໍ່. ພໍ່ຫັ້ນແມ່ນພາຍເບິດເລີຍ ຈະມີຫາງຂາວ ແລ້ວກໍມີລາຍດ່າງ ດ່າງຕົນໂຕຫັ້ນນະ. ດຽວເບິ່ງອັບເດດກັນເດີ. ຄລິບນີ້ກໍຂໍຈົບຄລິບໄປກ່ອນ. ຝາກກົດ Subscribe ກົດກະດິ່ງ ກົດໄລ ກົດແຊ ຄອມເມັນໃຕ້ຄລິບ ໂອ້ລົມກັນໄດ້ເດີ. ແລກປ່ຽນຄວາມຮູ້ນຳກັນ ຄວາມຄິດຄວາມເຫັນນຳກັນເດີ. ຂໍຂອບໃຈທີ່ຮັບຊົມ. ບາຍບາຍ.